ແມັດ 5 ເອົາຕົວນັ້ນ 2 ແມັດກໍພໍ 2 ແມັດ 10 ກໍພໍແຫຼະ ນັ້ນດອກ ຢ້ານຝົນຕົກນີ້ແຫຼະ ຢ້ານຝົນຫຍັງ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ຊື້ຈັກປີແລ້ວເສົານີ້? ຊື້ດົນແລ້ວ. ດົນແລ້ວບໍ່? ໂດຍ. ແຕ່ນ້ອງມາແຕ່ຕັກລືມພຸ້ນບໍ່? ພີ່ນ້ອງເອີຍເນາະ ແນວເສົາມັນບໍ່ໄດ້ຫັ້ນນະເນາະ ເສົາມັນໄດ້ 3 ແມັດ ກໍຍັງບໍ່ມີອີກບາດນີ້ ກໍເລີຍສ່ຳນີ້ແຫຼະ ມີສ່ຳໃດກໍໃສ່ສ່ຳນັ້ນແຫຼະ. ໂທ້ ພີ່ນ້ອງເອີຍເນາະ ເປີດພາບມາກໍໄດ້ ໂທ້ ມາຮອດເຮືອນນ້ອງກະເດີຍແລ້ວ ພີ່ນ້ອງເອີຍເນາະ. ມື້ວັນທີ 1 ພີ່ນ້ອງເອີຍເນາະ ເດືອນໃໝ່ເດີ ພີ່ນ້ອງເອີຍ ວັນທີ 1 ເດືອນ 10 ພີ່ນ້ອງເອີຍເນາະ. ມື້ນີ້ກະເປັນມື້ວັນທີ 1 ເດືອນ 10 ປີ 2026 ພີ່ນ້ອງເອີຍເນາະ. ໂອ້ ໄອແດງເວີຍ ໂທ້ ເປັນວັນພຸດ ຈະໄດ້ໄວແທ້ເນາະ. ສະບາຍດີເດີ ໂດຍ ໂທ້ ມາແຕ່ເຊົ້າພຸ້ນບໍ່? ແມ່ນ. ໂອ້ ສາຍຈວດອີ່ຫຼີອັນນີ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ໆ ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ໂທ້ ມາຫຼາຍມາຫຼວງແທ້ ທ່ານຜູ້ຊົມເພິ່ນມາເບິ່ງເນາະ. ໂທ້ ໂອ້ ຊິແລ້ວເດ້ເນາະ ຕັ້ງແຕ່ເຊົ້າພຸ້ນ. ໂທ້ ພີ່ນ້ອງເອີຍ ໄວໆ ຂະໜາດ. ສະບາຍດີເດີ ສະບາຍດີເດີພໍ່ເດີ. ໂດຍ ມອດແລ້ວ ໄມ້ຫຍັງຫັ້ນ ຕອນນັ້ນບໍ່ໄດ້ແລ້ວ ຕອນນັ້ນ ຍົມພາ. ສະບາຍດີນະບ່າວນົງ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາກໍຂໍສະບາຍດີສະຫວັດດີສູ່ຄູ່ສູ່ຄົນ. ໂດຍ ອັນຕົວໃດບໍ່ໄດ້ກໍເລືອກອອກ. ໂອ້ ໂອ້ ມັນຫຼາຍແທ້ເນາະ. ໂອ້ ໜູພຸ້ນ ພຸ້ນ. ມັນຫຼີກໄດ້ເດ້ ປາດົນເດ້ ໜູມາຢູ່ເນາະ. ເຮືອນນ້ອງບອງລະຈຸດກິນເລີຍ. ມີງູອີກ. ຈັ່ງໃດ? ງູ. ງູກໍມີບໍ່? ໂດຍ. ງູຫຍັງ? ງູຄືກັນ. ໄປໃສລະ? ມັນໜີລະ ມັນເຂົ້າທາງນີ້. ຍັງຢູ່ນີ້ບໍ່? ງູຄືກັນ ແຕ່ມັນເຂົ້າທາງນີ້ ມັນສີ ມັນໜີລະ. ອ້າວ ງູຍັງບໍ່? ມັນໜີ. ມື້ນີ້ບໍ່? ໂດຍ. ຕອນນະເຂົາອອກກັນ ແມ່ເຊົ້າໆ ມັນເຂົ້າໃນນີ້ນີ້. ຫວາຍ ແນວນັ້ນພີ່ນ້ອງເອີຍ ມຶງຕິ ມັນລາຍຜ້າລາປີ້ເນາະ. ງູໃຫຍ່ບໍ່? ງູຄໍແດງ. ກໍຢ່າ ງູຄໍແດງ. ງູຊິງທອງ. ໂທ້ ໄປ ໄປຫາອ້າຍແດງ ນ້ອງກະເດີຍ. ໂອ້ ຄາວດຽວເນາະ ບໍ່ໄດ້ມາ ຈວດອັນນີ້ແດງ. ໂທ້ ຄົນບໍ່ຢູ່ ໜູ ງູໄປຢູ່ເຂົາວ່າເນາະ. ໄດ້ໝົດເນາະ ອ້າຍແດງ. ຍັງວ່າເພິ່ນວ່າຕົວນີ້ບໍ່ໄດ້. ເປັນຈັ່ງໃດ? ຄະລຳມັນອົມ. ໂອ້ ມັນເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ອ້າວ ຄືມີແປດ? ຂຶ້ນເດ້ ເກົ້າເທົ່ານັ້ນ. ໂດຍ. ຕົວນັ້ນມອດບໍ່? ແມ່ນ. ມັນໝົດລະຕິ ມັນກິນ. ແມ່ນ ມັນກໍໝົດແລ້ວ ມັນກໍໄດ້ແກ່ນມັນແລ້ວ. ກິນໝົດແລ້ວ. ອົາເລີຍ ໄດ້ບາກ ບາກໂລດແຫຼະ ມັນໝົດແລ້ວມັນກິນນະເນາະ. ແລ້ວ ກໍຖາກອອກຕອນນັ້ນກໍແລ້ວ ຖາກອອກ ໝົດແລ້ວ ກິນໝົດເລີຍ. ເອົາໂຕນີ້ກໍໄດ້ເດ້ ໂຕນີ້ເນາະ ແຕ່ມັນເປັນຫຍັງ ມັນໂກນບໍ່? ໂອ້ ໂອ້ ອົມມອນ ອົມມອນ ໄມ້ອົມມອນ ເຮືອນເປັນລາງຊິບໍ່ດີ. ຕ່ຳ ແມ່ນນະ ເຂົາເວົ້າບໍ່? ແມ່ນ ກໍເບົາ ແລ້ວແຕ່ ມັນບໍ່ໄດ້ກໍເບົາ ເອົາແຕ່ຕອນນັ້ນແຫຼະ ແຕ່ຕອນນັ້ນໝົດເດ້ ມັນກິນເນາະ. ແມ່ນ ໝົດແລ້ວ ແມ່ນແລ້ວກໍເອົາເດ້ ມັນຫຼາຍປີເດ້ ລາວວ່າເລື່ອຍ ຫຼາຍຟ້າຫຼາຍປີເດ້. ປ່ຽນແຕ່ເຈົ້າດຽວ ປ່ຽນແຕ່ຕອນນັ້ນເນາະ. ໂອ້ ຕອນນັ້ນມັນໃຫຍ່ແທ້. ກົບມັນຊິອອກຂຶ້ນຢູ່ບໍ່? ຮະ? ຍັງກົບບໍ່ໄດ້ຢູ່. ພຸ້ນໄດ້ງູບໍ່ທັນ. ຮະ? ງູ. ງູ? ໂດຍ. ເຊົາໆ ບໍ່ໄປໃກ້ດອກ ນະບ່າວຢ້ານ ຢ້ານງູ. ນະບ່າວຕູນບໍ່ຢ້ານ. ບໍ່ຢ້ານບໍ່? ບໍ່. ໂອ້ຍ ນະບ່າວນີ້ຢ້ານ. ໂອ້ ມາແດງແທ້ໜໍ່ໄມ້ນີ້ເນາະ ຈົນມັນບໍ່ຢາກເຂົ້າເລີຍ ກົບ. ຈັກແມັດເສົານີ້ ໄອ້ແດງ? 3 ແມັດ. 3 ແມັດກາງ ຊິໄດ້ຢູ່ປະມານແມັດ 10 ແມັດ 20 ແມັດ 20 ແມັດ 20. ແມ່ນ ແມັດ 20 ກຳນ້ອງກໍເລີຍ ມິດ ປົດໆເລີຍ. ນີ້ມັນບໍ່ໄດ້ເນາະ. ແມ່ນ. ຕໍ່ດັງບໍ່ໄດ້ບໍ່? ຕໍ່ດັງ ໂຕເທິງນະຕໍ່ເອົາ ມີແຕ່ໂຕສັງເຂື່ອນໄມ້ຫຍັງ ໄມ້ ເສົາກາງ ໂດຍໄມ້ຂັດນີ້ບໍ່ເປັນຫຍັງ. ເສົາກາງ ເສົາດັງນີ້ຕໍ່ເອົາຫັ້ນແຫຼະ. ຊິໄດ້ຕໍ່ຄືກັນແຫຼະນີ້ກໍ ແຕ່ວ່າໂຕຄອກນີ້ບໍ່ໄດ້ຕໍ່ເນາະ. ໂຕຄອກນີ້ເຮົາບໍ່ຕໍ່. ມັນໄດ້ເທົ່າໃດ ລວງນີ້ 2 ແມັດເທົ່າໃດ ໂຕແປດ 2 ແມັດ 3 ແມັດ 10 3 ແມັດ 10. ແມ່ນ. ບັດແຕ່ນີ້ເດ້ ແຕ່ຄາງມາຫາເທິງ ແຕ່ຄາງໄປຫາເທິງກໍຊິເອົາ 2 ແມັດ 5 2 ແມັດ 6 ນີ້ແຫຼະ. ເປັນສ່ຳນັ້ນແຫຼະ ສ່ຳ 2 ແມັດ 6 ກ່ອນນະ. ໂອ້ ໄມ້ມັນສັ້ນ ໄມ້ສັ້ນພີ່ນ້ອງເອີຍ ບໍ່ໄດ້. 3 ແມັດ 4 2 ແມັດ 4 ເພື່ອຂຶ້ນເທິງນີ້ມັນກໍເພື່ອເຮົາບາກ. ໄດ້ 2 ແມັດ 2 ແມັດ 4. ເຮືອນນ້ອງເດີມເທົ່າໃດ? ເຮືອນນ້ອງເດີມ 2 ແມັດ 5 ແມັດ 5 ເນາະ. 2 ແມັດ 4 ແຕ່ວ່າຊິຕ່ຳພີ່ນ້ອງເອີຍ ເຮືອນ ໂອ້ຍ ມັນຊິຕ່ຳພີ່ນ້ອງເອີຍເນາະ. ເຮືອນມັນໄດ້ແຕ່ແມັດ 20 ຕາລາງແມັດ 20 ໂດຍ ເທົ່ານັ້ນແຫຼະ. ເພາະວ່າກັບໂຕນັ້ນ ໃນເຮືອນນັ້ນ 2 ແມັດ 2 ແມັດ 3 ໂດຍ 2 ແມັດ 3 ຫັ້ນແຫຼະ ສ່ຳນັ້ນແຫຼະ. ໂອ້ຍ ໄດ້ 2 ແມັດ 3 ເນາະ. ກັບໂຕນັ້ນ 70 ເນາະ ໂຕນີ້ໂຕໃດນີ້? ໂຕນີ້ 50 ເນາະ. 70 50 ແມັດ 20. ແມ່ນອີ່ຫຼີໄດ້ 50 ແມັດ 20. ດຽວສ່ຳນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າລາວຊື້ກ່ອນເດ້ຕີນເສົາ ຖ້າລາວບໍ່ຊື້ກ່ອນ ຊື້ 20 ແມັດ 20 ແມັດມັນກໍໄດ້ເສົາແມັດ 5 ເນາະ. ແມັດ 5 ກໍຍັງຄະແນນນະ. ນີ້ລາວຊື້ກ່ອນແລ້ວກໍແລ້ວ ໄປປ່ຽນບໍ່ໄດ້ ໄປປ່ຽນເອົານີ້ບໍ່ໄດ້ພີ່ນ້ອງ. ເພາະວ່າລາວຊື້ດົນແລ້ວເດ້ ຈັກລາວຊື້ຢູ່ໃສໃສເນາະ. ໃໝ່ໆນີ້ປ່ຽນໄດ້ ບໍ່ດົນກໍປ່ຽນໄດ້ວ່າເຮົາເຕີມເງິນ ບໍ່ຄ່ອຍຍັງໄປປ່ຽນເດ້ກ່ອນ ຍັງໄປປ່ຽນ ຫາປ່ຽນເກົ່າ ເຕີມມາຫຼາຍເຕີມຫັ້ນແຫຼະ. ກໍລອງຖາມເພິ່ນນັ້ນນະ ຄັນວ່າປ່ຽນໄດ້ບໍ່. ມັນດົນແລ້ວເນາະ. ຈັກເຮົາຊື້ຢູ່ໃສ ເຂົາບໍ່ໝັ້ນໃຈ. ມັນເກົ່າແຮງແລ້ວ ບໍ່ມີໃຜຊື້ອີກບັດນີ້. ກໍຢ່າໄດ້ໃສ່ສ່ຳນີ້ແຫຼະ ແມັດ 7 ສ່ຳແມັດ 20 ແຫຼະພີ່ນ້ອງເອີຍເນາະ. ຕ່ຳເຮືອນນ້ອງກະເດີຍ. ນ້ອງກະເດີຍສູງຈັກແມັດ? ຈັກແມັດຈ້ະ? ບອກກະເດີຍ. ແມັດ 4 ໄດ້ບໍ່ແມັດ 4? ໄດ້ເບິ່ງ ລອງເບິ່ງ. ບໍ່ໄດ້ດອກ ເກີບປະ. ອັນເດ ພໍດີເລີຍ ແມັດ 4 ແມັດ 4 ແມ່ນເລີຍ ແມັດ 4 ແມັດ 4 ແມັດ 45 ນັ້ນນະ 45 ເກີບ ແຕ່ກໍບໍ່ລອດດອກ ບໍ່ວິດດອກ. ຕ່ຳນີ້ເນາະ ຕ່ຳກໍຢູ່ໄດ້ແລ້ວນະ ກະລາງ. ເພາະວ່າເສົາມັນບໍ່ນັ້ນເດ້ມັນເນາະ ເສົາບໍ່ຍາວ ຊິຕໍ່ດັງບໍ່ໄດ້ພີ່ນ້ອງ ຕໍ່ດັງບໍ່ນັ້ນ. ຊິຕໍ່ກໍຕ້ອງຕໍ່ໝົດ ໝົດເລີຍແຫຼະ. ຕໍ່ໝົດ ຕ້ອງໄດ້ຊື້ໄມ້ໃໝ່ ໄມ້ ຄຳວ່າຊື້ເສົາໃໝ່ ຊື້ໃຫຍ່ສ່ຳນີ້ນີ້. ຄັນເຮົາໄດ້ຕໍ່ ຄັນວ່າເຮົາຕໍ່ ຄັນເຮົາຕໍ່ແຕ່ເສົາກາງເຮັດໃຫ້ມັນເສົາດັງ ເຮົາກໍບໍ່ໄດ້ຊື້. ຄັນເຮົາຕໍ່ໝົດທັງແຄມ ທັງນອກ ທັງໃນ ຊື້ໃໝ່. ຄັນຈະບໍ່ຕໍ່ທັງແຄມກໍຄືເກົ່າ ເພາະວ່າມັນໄດ້ແຕ່ສ່ຳນັ້ນເດ້. ມັນກໍບໍ່ໄດ້ຄືເກົ່າເນາະ. ເອົາແມັດ 20 ແຫຼະພີ່ນ້ອງເອີຍ ເຮັດຈັ່ງໃດເນາະ. ນ້ອງກະເດີຍ ແມັດ 20 ເນາະ. ແນວເຈົ້າສັ່ງເສົາມາສ່ຳນີ້ເດ້ ນ້ອງບອງເທົ່າໃດ ນ້ອງບອງ ເສົາເພິ່ນ? ເສົານ້ອງບອງບໍ່? ນະ 4 ແມັດ 4 ແມັດແມ່ນບໍ່? ຕອນນັ້ນຍັງຄະແນເດ້ 4 ແມັດ 20. ອັນນີ້ຕິ 3 ແມັດ ເຮັດຫຍັງ? ຄັນວ່າ 3 ແມັດ 5 ນີ້ ຕາລາງມັນຊິໄດ້ສູງຢູ່ດອກ. ໂດຍ ແຕ່ຕ່ຳເນາະ ກະຢ່າ ຕ່ຳກໍເອົາ ສ່ຳວິດຫົວບໍ່ວິດດອກເນາະ ລອດບໍ່ໄດ້ກະລາງ ພີ່ນ້ອງເອີຍ. ລອດໄດ້ເນາະ ສ່ຳນ້ອງກະເດີຍລອດສະບາຍ. ລອດໄດ້ ໄວ້ເຄື່ອງໄວ້ຂອງຊື່ໆ ແຕ່ວ່າໄດ້ເຂົ້າກະລາງບໍ່ເຂົ້າບໍ່ໄດ້ບາດ ແມ່ນບໍ່? ໄດ້ ໄດ້ຢູ່ບໍ່? ຊິເຂົ້າກັບພຽງພໍ ພຽງພໍ ຕົວນັ້ນ 70 ຕົວນີ້ແມັດ 5 ແມັດ 20 ໃສ່ລອງເບິ່ງ ໄອ້ແດງ ເອົາແມັດ 20 ສ່ຳໃດ? ແມັດ 20 ຫວາ? ໂດຍ ເຮົານີ້ກໍຍັງຢູ່ວິດ ນີ້ແມັດ 20 ພຽງເອິກເຈົ້ານີ້. ຕ່ຳອີ່ຫຼີພີ່ນ້ອງເອີຍ. ເລີຍກໍບໍ່ໄດ້ ໄດ້ ລອດບໍ່ໄດ້ ລອດບໍ່ໄດ້ດອກ. ແມັດ 5 ພຸ້ນແຫຼະ ຈັ່ງວິດ ແມັດ 5 ພໍດີ. ຍາກອີ່ຫຼີພີ່ນ້ອງເອີຍເນາະ ເສົານີ້ບໍ່ໄດ້. ນ້ອງກະເດີຍ ປີໜ້າກໍແມັດ 5 ແລ້ວ ຍັງຊິໄດ້ສູງຂຶ້ນອີກເດ້. ບໍ່ສູງແລ້ວ ບໍ່ສູງແລ້ວ. ສ່ຳເຮົານີ້ໝົດຫົກ ຕໍ່ສັ້ນໆບໍ່ໄດ້ບໍ່? ເອົານີ້ໄມ້ໃຫຍ່ນີ້ ໄມ້ສ່ຳນັ້ນ ຕໍ່ຂຶ້ນເລີຍທັງຂ້າງເລີຍ ໄດ້ຢູ່ບໍ່? ນີ້ແຫຼະໄມ້ຕົວນີ້ແຫຼະຕໍ່ ເປັນ ກໍຍາກເຮົາເຮັດແລ້ວ ຍາກອີກເນາະ. ສາ ຕ້ອງເຮົາໄດ້ບາກສ່ຳນີ້ເດ້ບັດນີ້ເນາະ ບາກກໍບາກຂຶ້ນ ແຕ່ວ່ານ້ອຍໆກໍໄດ້ດອກ ຢ່າໃສ່ນ້ອຍໆເອົາ ແຕ່ມັນຂຶ້ນສ່ຳນີ້ຊື່ ສ່ຳມັນໄດ້ ສ່ຳຕໍ່ໄດ້ກໍ 50 ແມັດ 50 ຊື່ໆ ແຕ່ວ່າມັນກໍຕ່ຳອີ່ຫຼີອັນນີ້ເນາະ. ມັນບໍ່ສູງພີ່ນ້ອງເອີຍ ສ່ຳນີ້ຊື່ນີ້. ເພາະວ່າຕີນເສົາຫັ້ນກໍ 70 ນະ ຈະຊື້ເສົາແມັດມາໃສ່ກໍໄດ້ເທົ່າໃດ? ແມັດ 5 ເນາະ. ແຕ່ວ່າອັນວ່າຊື້ຕີນເສົາໃໝ່ນີ້ກໍໄດ້ ແຕ່ວ່າເຮົາຊິໄປປ່ຽນບໍ່ໄດ້ຕິ ມັນດົນແຫຼະເນາະ. ໜຶ່ງມັນດົນ ສອງມາກໍເພິ່ນມາຂາຍຢູ່ນີ້ເດ້ ເພິ່ນຊື້ ບໍ່ແມ່ນເພິ່ນໄປຊື້ຢູ່ພຸ້ນ. ບໍ່ໄດ້ຊື້ຢູ່ພຸ້ນບໍ່? ບໍ່ ນະ ຂາຍຢູ່ພີ້. ເຂົາຂາຍຢູ່ນີ້ບໍ່? ເຂົາເລາະຂາຍບໍ່? ແມ່ນລະ. ບໍ່ໄດ້ແລ້ວຄັນນັ້ນ ໄປປ່ຽນນຳເຂົາບໍ່ໄດ້ພີ່ນ້ອງເອີຍເນາະ. ເອີຍ ຈຳເປັນແລ້ວ ເຮັດອັນນີ້ແຫຼະ. ເຮັດເລີຍແຫຼະ ຈັ່ງໃດ ແມັດ 20 ກັບແມັດ 20. ແມັດ 20 ກັບແມັດ 20 ເຮັດຈັ່ງໃດພີ່ນ້ອງເອີຍເນາະ. ກະເທີນເນາະ ແຕ່ມັນບໍ່ຢາກງາມປານໃດນະ ມັນຕ່ຳເນາະ ມັນຢາກເທີໆ ຊັ້ນນີ້ເນາະ. ໄກກະລາງເຮືອນລາວ. ເອີ ເກົ່າໄດ ອັນເກົ່າກໍແມັດໜຶ່ງອັນນີ້ 90 80 90 ແມັດ 20 ເອົາຂຶ້ນເບິ່ງຫັ້ນນະ ຫັ້ນ ແມັດ 20. ຕິດເສົາກະມີແຕ່ແມັດໜຶ່ງຫັ້ນແຫຼະ. ແຕ່ເຮົາກໍງົບມັນບໍ່ມີພີ່ນ້ອງເອີຍເນາະ ງົບບໍ່ພໍ. ຢ່າແລ້ວ ເອົາຕົວນີ້ແຫຼະ ງົບບໍ່ມີແລ້ວເດ້. ນີ້ກໍຢ້ານບໍ່ພໍນີ້ ງົບຍັງ 5 ລ້ານ ວ່າລົງໄປຊື້ເຫຼັກ ເຫຼັກຕະປູອີກມື້ໜຶ່ງ ກໍຍັງເຫຼືອ 4 ລ້ານປາຍພີ່ນ້ອງເອີຍເນາະ. ເອີ ຊື້ຕະປູກໍ 4 ແສນ ວານນີ້ຊື້ໄຟບັດກໍ 160,000 ເປັນ 560,000 ພີ່ນ້ອງເອີຍເນາະ. ໝົດໄປກໍຍັງເຫຼືອແຕ່ 4 ແສນປາຍ 1,440,000 ກີບຊື່ໆ ພີ່ນ້ອງເອີຍເນາະ. ນຳເບົາຕູນຍັງອີກ 3 ລ້ານ ຍັງອີກ 5,000 ບາດພີ່ນ້ອງເອີຍ. ເອີ ຕ່ຳກໍຕ່ຳ ເຮັດຈັ່ງໃດເນາະ ກະເດີຍ. ໂດຍ. ເອີ ແນວເຈົ້າຊ່າງຕີນເສົາສ່ຳນັ້ນເດ້ ເພາະວ່າເພິ່ນເຮັດ ເພິ່ນກະວ່າເພິ່ນເຮັດສູງດອກ ແມ່ນບໍ່ ອ້າຍແດງເນາະ? ໄດ້ເຮັດເຮືອນລາວຊິເຮັດສູງດອກ ຕ່ຳກໍຕ່ຳແຫຼະ. ເອີ ກະລາງພໍໄດ້ໄວ້ແຕ່ນັ້ນຊື່ ບໍ່ໄດ້ນັ່ງ ມ້ຽນພື້ນຊື່ ແຕ່ບໍ່ໄດ້ນັ່ງພີ່ນ້ອງເອີຍເນາະ. ຖ້າວ່າມີຕິດເສົາໄປຊື້ໃໝ່ນີ້ເນາະ ໄດ້ແມ່ນບໍ່? ຕິດເສົາສ່ຳ 5 ແມັດ 5 ເນາະ ຂຶ້ນໄປ ແມັດ 5 ແມັດ 10 ນີ້ມີບໍ່? ແມັດ 10 ແມັດ 20 ແມັດ 20 ມີບໍ່? ຕີນເສົາເດ້ ສູງໂພດກໍບໍ່ຢ້ານອີກເນາະ. ຕີນເສົາ ຢ້ານລົ້ມອີກ. ເອີ ຢ້ານອີກເດ້ ຕີນເສົາລົ້ມ ພີ່ນ້ອງເອີຍ ສູງຫຼາຍ ເພາະເຮືອນມັນນ້ອຍເດ້ ແມ່ນເຮືອນໃຫຍ່. ເອີ ມັນເຮືອນນ້ອຍ ມັນເປັນເຮືອນໃຫຍ່ເນາະ. ເອີ ລົມພາຍຸດຽວນີ້ມັນແຮງກວ່າເກົ່າເດ້. ແມ່ນຫັ້ນແຫຼະ ຢ່າແຫຼະ ສ່ຳນີ້ແຫຼະ. ບາກ ເອົາເລີຍບໍ່? ເອົາເລີຍ ບາກເລີຍ. ເປັນຈັ່ງໃດຕົວນີ້? ບາກເລີຍຫັ້ນແຫຼະ. ບໍ່ໄດ້ ບໍ່ເປັນໃດ ເພາະວ່າອັນນັ້ນນະ ຢ້ານວ່າຢາກໄດ້ສູງຫັ້ນນະ. ເອີ ສູງເຮັດຈັ່ງໃດ? ມັນຊິເປັນຕໍບໍ່? ຕໍ່ບໍ່ ຕໍ່ບໍ່ໄດ້ ຕໍ່ກໍຍາກນະ ຕໍ່ຫຼາຍເສົາຫຼາຍ ກໍຕໍ່ ຊິໄດ້ຕໍ່ແຕ່ເສົາດັງຫັ້ນແຫຼະ ເສົາດັງຫັ້ນໄດ້ຕໍ່ຂຶ້ນ. ເອີ ຕໍ່ເສົາດັງຊື່ໆ ພີ່ນ້ອງເອີຍເນາະ. 2 ແມັດ 2 ແມັດ ຢ້ານບໍ່ຕ່ຳ ໃສ່ຊອງບໍ່? ງາມຢູ່ບໍ່ຊອງ? ຊອງ 2 ແມັດ ຊ່ວງມັນບໍ່? ໂດຍ. ແລ້ວຄັນຊິເອົາສ່ຳນັ້ນກໍໄດ້. ເອົາຊ່ວງ 2 ແມັດ ເອົາໝໍ້ນີ້ຂຶ້ນອີກເນາະ. ເອີ. ເອົາ 80. 80 ກັບຕົວ 70 ກໍແມັດຫົກ. ເອີ ແມັດຫົກ. ແມ່ນບໍ່? ແມັດເຈັດ ແມັດເຈັດ ແມ່ນບໍ່? 70 ກັບ 80 ແມັດຫ້າ ແມັດຫ້າ ເອີ ເອົາຕົວນັ້ນ 2 ແມັດກໍພໍ 2 ແມັດ 10 ກໍພໍແຫຼະ. ເອີ ສ່ຳນັ້ນແຫຼະ. ລອງເບິ່ງ ພີ່ນ້ອງເອີຍເນາະ ແກ້ໄຂກາງນີ້ນະ ມັນບໍ່ຫຼາຍກໍພໍໄດ້ຢືນໄດ້ເນາະ ພໍໄດ້ສັງຍ່າງລອດໄປໃສ່ເຮືອນນ້ອງໄຊກໍປະມານແມັດປາຍ ພີ່ນ້ອງເອີຍເນາະ ບໍ່ເຖິງແມັດເຈັດຊ້ຳ. ໄດ້ຢູ່ ໄດ້ບໍ່? ເອີ 2 ແມັດ 10 2 ແມັດ 10 ບໍ່? ອັນ 2 ແມັດ 10 ເອົາສ່ຳ 90 ບໍ່ໄດ້ບໍ່? ເບິ່ງນັ້ນ ຮະ 90 ໄດ້ບໍ່? ຕົວໃດ ມັນສູງບໍ່? ໂດຍ ພໍດີແມັດຫົກເລີຍຊະ ແມັດຫົກ ແຕ່ແມັດເຈັດນີ້ບໍ່ໄດ້ບໍ່? ແມັດເຈັດນີ້ ແກ້ໄຂເບິ່ງ. ມັນໄດ້ 2 ແມັດກໍເອົານະ ຊ່ວງມັນນີ້ ຊ່ວງມັນ 2 ແມັດ 2 ແມັດ 10 2 ແມັດ 1 ກໍໄດ້ ພໍ່ນ້ອງເອີຍ. ບໍ່ໄດ້ 2 ແມັດ 6 ກໍຢ່າ. ມັນໄດ້ໂຕກາງນີ້ສູງ. ເອົາ 90 ເລີຍເນາະ. ເອົາ 90. ກໍເອົາທາງເທິງປະມານວ່າ 2 ແມັດ 10 ເນາະ. ໂດຍ ໂດຍ ແມ່ນ ໄດ້ແລ້ວ 2 ແມັດ 10 ກໍພໍແຫຼະ. ໂອເຄ ເອົາສ່ຳນັ້ນແຫຼະ ພີ່ນ້ອງເອີຍເນາະ. ລະບົບມັນ ຄັນບໍ່ນີ້ມັນຊິ ພໍເຮົາເຮັດກະລາງ ຄັນວ່າເຮືອນຄົວຢູ່ລຸ່ມຫັ້ນນະ ໄດ້ຍ່າງລົງ ມັນຫຼອດນີ້ ຕ້ອງໄດ້ຫຼອດຕົວນັ້ນ. ຕີນເສົາມັນກະ ແຕ່ເຮືອນບໍ່ໃຫຍ່ນີ້ກະງາມຢູ່ເນາະ ສ່ຳນີ້. ຄັນວ່າເຮືອນໃຫຍ່ນີ້ເທີບ ແມ່ນບໍ່? ເຮືອນນ້ອຍ 5 ຄູນ 6 ນີ້ບໍ່ເທີບ. ມີແຕ່ກະລາງເນາະ. ໂດຍ ເອົາ ສ່ຳນັ້ນແຫຼະ ໂອເຄ ພີ່ນ້ອງເອີຍເນາະ. ບາກເລີຍໂລດບາດ. ມາແຕ່ເຊົ້າພຸ້ນບໍ່? ແມ່ນ ເຊົ້າກໍບໍ່ເຊົ້າ 8 ໂມງ. 8 ໂມງ. ຂ້ອຍແລ່ນໄປຊື້ເຫຼັກຕະປູຢູ່ຮ້ານພໍ່ນ້ອຍເພິ່ນ. ຂອງແທ້ເດ້. ຊື້ໜຶ່ງ ເອົາໄດ້ບໍ່ເຫຼັກຕະປູຢູ່ລົດ? ລວມໄດ້ບໍ່ 30 ໂລ? ໂອ້ ກຳລັງ ທ່ານກຳລັງໄປຊື້ຫວາ? ກຳລັງອອກເງິນອອກ ກຳລັງອອກແຕ່ເຮືອນເດ້. ບໍ່ໄດ້ມາແຕ່ເວັນແດ່ດຽວນີ້ ບໍ່ໄດ້ໄປນັ້ນດອກ ຢ້ານຝົນຕົກນີ້ແຫຼະ ຢ້ານຝົນຫຍັງ ພີ່ນ້ອງເອີຍ. ນາງກໍບໍ່ສະບາຍແດ່ ໄຕນັ້ນດອກ. ນີ້ແຕ່ອ້າຍແດງບໍ່ບາກເນາະ. ແມ່ນ. ຖ້າຂ້ອຍ ແຕ່ກໍບາກຕີນກໍຖາມຕູນເບົານົງກ່ອນແຫຼະ. ທີ່ ປ້າຢູ່ຫັ້ນແຫຼະ ມາຊື້ຕີນຕະປູ ເສຍຂອງ. ໂດຍ ມັນຕ່ຳ ມັນບໍ່ຢາກງາມ ມັນຕ່ຳ. ແລ້ວກໍເຖິງມັນຊິເຮັດນີ້ເດ້ ເຮືອນຄົວບັດຢູ່ກາງຫັ້ນນະ ອັນຍ່າງບໍ່ວິດ ອັນສ່ຳແມັດ 6 ນີ້ຄະແນ ແມັດ 6 ແມັດ 7 ພີ່ນ້ອງເອີຍ ຄູນຂຶ້ນໜ້ອຍໜຶ່ງເນາະ ມັນກໍໄດ້ຢູ່ເດ້ ແມັດ 7 ຢ່າມັນ ຍາມຮ້ອນກໍລົງກະລາງ. ໂດຍ ພໍໄດ້ນັ່ງຫັ້ນນະ. ເຮືອນນ້ອງໄຊກໍບໍ່ສູງດອກ ແມັດ 6 ນີ້ແຫຼະ ຕາມເບິ່ງ ເບົາຕຽງຍ່າງຍັງກົ້ມເອົາ. ກະລາງບໍ່? ໂດຍ ປະມານນັ້ນ. ຄືເຮົາບໍ່ສູງອັນນີ້ ເຮົາກໍບໍ່ໄດ້ຕະກົ້ມດອກ ຍ່າງເນາະ. ໂດຍ ກໍພໍດີວິດນີ້ແຫຼະ ຄືນ້ອງກະເດີຍນີ້ແລ່ນນີ້ແຫຼະ ບໍ່ມີຕ່ຳດອກ. ຖ້າມີປູນເນາະ ເທບົນຕີນເສົາເລີຍເນາະ ຕັ້ງຂຶ້ນຈົນເທີນ ພໍດີແມັດ 7 ເລີຍເດ້ ເທຈັກ ບໍ່ໄດ້ຂຸດອີກ ບໍ່ໄດ້ຂຸດອີກແມ່ນບໍ່? ບໍ່ຫາຂຸດເລີຍເດ້. ໂຕນັ້ນກໍບໍ່ເອົາ ໂຕນັ້ນ ເອົາແຕ່ໂຕນີ້ ໂຕນີ້ມອດມັນກິນໝົດແລ້ວ ອັນນີ້ ມັນກິນໝົດແລ້ວນີ້ ໝອກນີ້ບໍ່ເປັນຫຍັງດອກ ໝົດແລ້ວມັນກິນ. ນີ້ຊື້ຢາກັນມອດມາທານີ້ກໍແລ້ວ ນ້ອຍແດງເນາະ. ແຕ່ມັນໝົດແລ້ວ ມັນກິນໝອກໝົດ ອັນນີ້ເດ້ ໝອກໝົດເລີຍ ມັນກິນແຕ່ໝອກຊື່ໆ ອັນນີ້. ເບິ່ງນີ້ໄມ້ແຂນຂ່າຍ ອັນນີ້ ບໍ່ແມ່ນ ບໍ່ແມ່ນບໍ່? ໄມ້ກອແກ້ວ ໄມ້ກອແກ້ວ. ແມ່ນ ຂ້ອຍຢ້ານກຳມະກອກນີ້ ຂ້ອຍເວັນໄປເວັນມາ ຂ້ອຍກໍເບິ່ງກອງຂ້ອຍນີ້ ເຂົ້າເປະ ເຂົ້າເປະ ຖືກຫຼາຍເລີຍເດ້ ພີ່ນ້ອງເອີຍ ມະກອກນີ້ ເຮັດແບບໃນບ້ານເຂົາເດ້ ອັນນີ້ຕໍ່ບໍ່ໄດ້ມັນຕໍ່ ມັນຕໍ່ຫຼາຍເດ້ພໍ່ ຕໍ່ ຕໍ່ຫຼາຍມັນບໍ່ແໜ້ນ ມັນບໍ່ໄດ້ແໜ້ນໃດບາດນີ້ໃດ ມັນຕໍ່ໝົດເລີຍເດ້ ໝົດຄູ່ເສົາເລີຍເດ້. ຖ້າພໍ່ ຊ່າງເສົາແຕ່ກີ້ຫັ້ນ 4 ແມັດ 5 ພຸ້ນເດ້ເນາະ. ໂດຍ. ແຕ່ຕໍ່ນີ້ບໍ່ໄດ້ ສັ້ນກວ່າໝູ່ບໍ່? ແມ່ນ. ພໍດີເປະເທົ່ານັ້ນ ໄດ້ຢູ່ບໍ່? ຮະ? ບໍ່ໄດ້ ຄືມາຮອດນີ້ ແມ່ຄັດ ແມ່ຄັດຢູ່ເທິງ. ແມ່ນ. ເຮັດຈັ່ງໃດບາດນີ້? ຕໍ່ເອົາເສົາດຽວ ຕໍ່ໄດ້ຢູ່ເນາະ. ໃຫ້ເອົາ. ໄມ້ມັນຖືກ 3 ແມັດ ແລ້ວກໍ 2 ແມັດປາຍເນາະ. ມັນບໍ່ໄດ້ພີ່ນ້ອງເອີຍ ຕາມເກດ. ຄັນສ່ຳເນາະ ເຮືອນໄມ້ນ້ອງບອງນີ້ພໍດີເລີຍ. ໄມ້ນ້ອງບອງ. ບໍ່ໄດ້ນອນບໍ່ແດງ? ບໍ່ໄດ້ນອນບໍ່? ນອນ. ນອນ? ແມ່ນ. ເອົາ ຊິນອນຢູ່ໃສນີ້? ມາວັນນີ້ບໍ່? ໂດຍ. ຍັງ ຍັງ ຍັງ. ຄັນຊິນອນກໍບອກໃຫ້ທາງ ຍັງ ຍັງ ຖ້າບັດຍໍກ່ອນ ຍໍແລ້ວຈັ່ງນອນຢູ່ກະລາງ. ໂດຍ ໂດຍ. ນີ້ມື້ນີ້ ມື້ອື່ນກໍຊິປະກອບເຂົ້າ. ໂດຍ ໂດຍ ກໍບໍ່ຍາກດອກ ແລ້ວເທື່ອດຽວ ຍໍເທື່ອດຽວເດ້ພີ່ນ້ອງ ບໍ່ເກີນ 2-3 ມື້ກໍແລ້ວເດ້. ສອງມື້ເນາະ ສາມມື້ແມ່ນບໍ່? ສາມມື້ກໍຊິໄດ້ຍໍເດ້. ຄັນໄດ້ຕໍ່ຊິໄດ້ຊື້ສອງເສົາແຫຼະ ເພາະວ່າເຮົາຊິໄດ້ຕັດຕົວນີ້ຕໍ່ ຕັດເສົາໜຶ່ງ. ອັນນີ້ຕັດຕົວນັ້ນ ໂດຍ ຕັດເລີຍແລ້ວຕົວນັ້ນ. ຕັດຕໍ່ເລີຍຕົວນັ້ນ. ປາດອອກຕຽງມັນເນາະ. ໂດຍ. ຈັກມາອີກແລ້ວ. ຈັກນ້ອງບອງມີບໍ່ເນາະ? ນ້ອງບອງກໍຍັງໄປຢືມຈັກເຂົາ. ໂອ້ຍ ຢ່າ ຖືມາແຕ່ເຮືອນ ລາວຊິຊື້ນ້ຳມັນ ມີ ເຈົ້າຖືມາ ມື້ອື່ນຊິຊື້ນ້ຳມັນມາແຕ່ພຸ້ນ ມັນດິນ ມັນດຳກັບອັນນັ້ນ ມັນລະມັນ ເສົາອັນໜຶ່ງເນາະ. ໂດຍ ມີແຕ່ປາ ປາຕົວນັ້ນມາຕໍ່ ຕົ້ນດຽວຊື້ຕໍ່ເນາະ ເພາະມັນຕໍ່ຫຼາຍບໍ່ໄດ້ພີ່ນ້ອງເອີຍ ມັນອ່ອນ ຢ້ານ ສ່ຳນີ້ແຫຼະ ລ່ວງຂຶ້ນລ່ວງສູງມັນກໍໄດ້ແລ້ວຊັ້ນ. ໂອ້ຍ ເຈົ້າຕີນເສົາກັບຜົມຊື້ຕ່ຳໆ ຕີນເສົາສູງໆ ເສົາກໍຄົດພີ່ນ້ອງເອີຍ ແຕ່ມັນເຮັດຕາມມີແຫຼະ ເຮັດຈັ່ງໃດ ຄົດກໍເຮັດຈັ່ງໃດ ຄົດຕາມຄົດນັ້ນແຫຼະ. ມັນຊິບໍ່ງາມນີ້ໄປຕິອ້າຍແດງບໍ່ໄດ້ພີ່ນ້ອງເອີຍເນາະ ເພາະຕິເພິ່ນບໍ່ໄດ້ ເພາະວ່າມັນຕີນແນວເສົາມັນຄົດເດ້ ຕິເພິ່ນບໍ່ໄດ້ ກໍໄປຕາມເສົາຫັ້ນແຫຼະ ຕາມມັນບໍ່ມີເດ້. ນີ້ ນີ້ບ້ຽວສ່ຳອີ່ຫຍັງ. ເຮົາເຮັດກະເສົາຄົດ ເຮົາເປັນເຮັດຊື່ເດ້. ໜຶ່ງບ້ຽວໝົດ ຕີນໄມ້ເສົາຕົວນີ້ ອາດຊິຊື້ໃໝ່ກໍບໍ່ມີງົບພີ່ນ້ອງເອີຍເນາະ ອາດຊິຊື້ເສົາໃໝ່ກໍບໍ່ມີ. ແຕ່ນີ້ກໍເອົາໄວ້ຊື້ອຸປະກອນ ເງິນ 3-4 ລ້ານປາຍນີ້ຍັງເຫຼືອນີ້ ເພາະວ່ານ້ອງຊື້ຕະປູອີກມື້ໜຶ່ງ ໝົດ ເຫຼືອ ຍັງເຫຼືອ 4 ລ້ານປາຍນີ້ ກໍຍັງໄວ້ຊິຊື້ອຸປະກອນຕົວໃດມັນບໍ່ພໍພີ່ນ້ອງເອີຍເນາະ. ຍັງຫຼາຍເດີພີ່ນ້ອງເອີຍ ທາງເຮືອນນ້ອງກະເດີຍພີ່ນ້ອງເອີຍເນາະ. ນ້ອງກະເດີຍຍັງມີຫຼາຍພີ່ນ້ອງເອີຍເນາະ ມີສັງກະສີ ແລ້ວກໍໄມ້ ໄມ້ຂໍ້ສອງ ຄືໄມ້ 48 ພີ່ນ້ອງເອີຍເນາະ ບໍ່ພໍ. ແຕ່ວ່າເສົານີ້ໄດ້ບໍ່ ກໍຄັນວ່າມັນບໍ່ມີນີ້ກໍໄດ້ພີ່ນ້ອງເອີຍເນາະ. ຊື້ຈັກປີແລ້ວເສົານີ້? ຊື້ດົນແລ້ວ. ດົນແລ້ວບໍ່? ໂດຍ. ແຕ່ນ້ອງມາແຕ່ຕຶກລຶມພຸ້ນບໍ່? ໂດຍ. ມີແລ້ວແມ່ນບໍ່? ໂດຍ. ມັນຫຼາຍແລ້ວແມ່ນບໍ່? ໄດ້ 6-7 ປີແລ້ວ ເສົາພີ່ນ້ອງເອີຍເນາະ. ມັນຄົດໜ້ອຍໜຶ່ງເນາະ ເສົາ. ຄົດກໍຄົດ ເຮັດຕາມນັ້ນແຫຼະ. FC ເພິ່ນກໍບໍ່ຕິດອກ ແນວມັນບໍ່ມີເດ້ ຊິຕິຊ່າງບໍ່ໄດ້ເດ້ພີ່ນ້ອງເອີຍເນາະ. ມັນຄົດເຮັດຈັ່ງໃດ? ຄົດກໍເຮັດຕາມຄົດນັ້ນແຫຼະເນາະ. ເສົາໂຕນີ້ແຫຼະ ຄັນວ່າມັນ ໂອ້ ແຂງອີ່ຫຼີພີ່ນ້ອງເອີຍ. ຈັກໄມ້ຫຍັງນີ້ເນາະ. ຄິດຫຼາຍໄດ້ບໍ່? ຮະ? ຊື່ໃດ? ເພາະວ່າລວດເຖິງ 2 ແມັດ. ຂີ້ຫຼາຍບໍ່? ປະມານແມັດ 6 ແມັດ 5 ງາມ ແມ່ນບໍ່? 2 ແມັດ ບັດນີ້ເຈົ້າຂຶ້ນກໍແມັດໜຶ່ງໂຕ ອັນນັ້ນເດ້. 2 ແມັດກໍຍັງເຫຼືອຢູ່ ແມັດ 9 ຫັ້ນແຫຼະ. ແມັດ 9 ບັດນີ້ເຈົ້າເອົາໃສ່ອັນນັ້ນເດ້ ເຈົ້າເອົາ ປ່ອງອ່ຽມນີ້ເອົາແມັດໜຶ່ງ ເອົາໂຕແມັດໜຶ່ງ ປ່ອງອ່ຽມເນາະ ບໍ່ເອົາໂຕແມັດ 20 ແມັດ 20 ພໍດີຈ້ຳເລີຍ ຈ້ຳເລີຍແມັດ 20. ຂີ້ຫຼາຍເຮັດຈັ່ງໃດ? ມັນບໍ່ໄດ້ເດ້ ກະລາງບໍ່ໄດ້ຈິ. FC ຄອມເມັນມາກະຄືເກົ່າເລີຍ FC ເອີຍ ພີ່ນ້ອງເອີຍເນາະ. ແນວເສົາມັນບໍ່ໄດ້ຫັ້ນນະເນາະ ເສົາມັນໄດ້ 3 ແມັດ. ມັນກໍຍາວເຕີບນະ ບໍ່ຕັດຍາວກໍໄດ້ເນາະ ໄມ້ຍັງເສດຫຼາຍແມ່ນບໍ່? ໄດ້ມັນຍາວເຕີບກໍໄດ້ແມ່ນບໍ່? ສ່ຳພີເນາະ ມາສ່ຳພີພີ່ນ້ອງເອີຍ ກໍໄດ້ຢູ່ເດ້. ອົກນຳຕີນເສົາ ນຳເສົາເລີຍເດ້ພີ່ນ້ອງ ບາດນີ້ ເສົາມັນບໍ່ໄດ້ ແຕ່ເຮັດເລີຍເລີຍ ບໍ່ງາມເຮັດຈັ່ງໃດ? ພຽງວ່າກະລາງໄດ້. ເຮັດເລີຍກໍຊິບາກເລີຍນະ ບາກເລີຍໂລດ ເຮັດເລີຍ ພີ່ນ້ອງເອີຍ. ເຮັດຈັ່ງໃດນະ ມັນບໍ່ມີເດ້ ຊິໄປຊື້ຢູ່ໃສ ບໍ່ມີງົບອີກບັດນີ້. ເກົ້າເສົາກໍໄລ່ແຫຼະ ເສົາໜຶ່ງ 500,000 ເນາະ ເກົ້າຫ້າກໍ 45 4 ລ້ານ 5 ພຸ້ນພີ່ນ້ອງເອີຍ. 4 ລ້ານ 5 ກໍໄປຊື້ໝົດນັ້ນ ເງິນຍັງຢູ່ 4 ລ້ານປາຍ 4 ລ້ານ 5 ນີ້. ໄປຊື້ໝົດນີ້ກະ ຊິເອົາຫຍັງອີກມາຊື້ພວກອຸປະກອນອີກພີ່ນ້ອງເອີຍເນາະ. ກໍຍັງບໍ່ມີອີກບາດນີ້ ກໍເລີຍສ່ຳນີ້ແຫຼະ ມີສ່ຳໃດກໍໃສ່ສ່ຳນັ້ນແຫຼະ. ໂອເຄພີ່ນ້ອງເອີຍເນາະ ເລື່ອງນີ້ແຫຼະ ເສົາພີ່ນ້ອງເອີຍເນາະ ມັນຕ່ຳ ກໍເລີຍໄດ້ແຕ່ ບົນໄລຍະຫ່າງເກີນວ່າ ບົນຫ້ອງເກີນວ່າ ໄດ້ແຕ່ລວງສູງແຕ່ພື້ນແປ້ນເລີຍເນາະ ຫາເທິງຫັ້ນໄດ້ແຕ່ 2 ແມັດເລີຍເນາະ ແລ້ວກະແຕ່ລຸ່ມມັນໄດ້ແຕ່ຕີນເສົາ ແຕ່ດິນຮອດຄາງຫັ້ນໄດ້ແຕ່ແມັດ 6 ພີ່ນ້ອງເນາະ ໄດ້ສ່ຳນັ້ນພີ່ນ້ອງເນາະ. ເພາະວ່າມັນກໍບໍ່ມີເດ້ ບໍ່ມີເສົາແຫຼະ ເພາະເພິ່ນຊື້ເສົາຫັ້ນ 3 ແມັດຖ້ວນ ແລ້ວກັບ 2 ແມັດປາຍ 2 ແມັດ 8 ກໍເລີຍວ່າບໍ່ໄດ້ເລີຍເນາະ ໄດ້ສ່ຳນັ້ນກໍເອົາ ເຮັດຈັ່ງໃດ ມັນບໍ່ມີງົບເລີຍເນາະ. ບ່າວໂນກໍຢາກຊື້ຕີນ ຊື້ເສົາໃໝ່ ແຕ່ບໍ່ມີງົບ ກໍຈຳເປັນເລີຍເນາະ ເຮັດຕົວນີ້ເອົາໄປກ່ອນ ເຮັດຈັ່ງໃດ. ອັນນີ້ບ່າວໂນກໍຊິເຮັດງາມໆ ຄັກໆ ຫັ້ນແຫຼະ ແຕ່ບໍ່ມີກໍຈຳເປັນ ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມເປັນເນາະ ຄລິບບ່າວນົງ ແຕ່ຕົ້ນຈົນຈົບຄລິບ ກະບໍ່ຂ້າມໂຄສະນາ ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງຢູ່ດີມີແຮງ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ລ່ຳໆ ລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບຄອບຄົວ ສາທຸ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.